ໂອເຄ ມາເບິ່ງນຳກັນເດີທຸກຄົນເດີເນາະ. ສຳລັບສິນຄ້າທີ່ປະຊາຊົນແຖບນີ້ໃຊ້ເນາະ ພວກແຊມພູກໍຈະເປັນຂອງຊັນຊິວ ເຄລຍ ໂດຟ ພວກນີ້ເນາະ ກໍຈະເປັນຂອງໄທນະເນາະ. ແລ້ວຈະມີ ເບິ່ງທາງເທິງນີ້ກ່ອນເນາະ ແປ້ງເດັກ ແປ້ງເດັກ ດີນີ້ ໂກໂດໂມບໍ ໂຄໂດໂມ ອັນນີ້ກໍຈະເປັນຂອງໄທເນາະ. ແພມເພີດກໍມາມິໂປໂກະເນາະ ຂອງໄທຄືກັນເນາະ. ແລ້ວກໍຄຣີມອາບນ້ຳກໍເບບີມາຍນະ ແຊມພູ ຢາສະຜົມກໍຈະເປັນເຄລຍ ແລ້ວກໍຈະມີໂດຟ ລັກສ໌ ແລ້ວກໍອັນນ່າ ບີໄນສ໌ບໍ ອັນນີ້ບີໄນສ໌ ແລ້ວອັນນີ້ກໍຈະເປັນຂອງລໍຣີໂອເນາະ ລໍຣີໂອ ລາຄາຂາຍຢູ່ກໍປະມານ 10 ປາຍບາດເນາະ ອັນນີ້ເນາະ. ລາຄາສ່ຳນີ້ເລີຍ 16 ບາດເລີຍນະ ກໍຈະເປັນພວກລໍຣີໂອ. ແລ້ວນ້ຳຢາແປງຟັນ ຫຼືວ່ານ້ຳຢາຖູແຂ້ວ ກໍຈະມີຄໍເກດ ແລ້ວກໍດອກໂບຄູເນາະ. ແປງສີຟັນກໍຈະເປັນຄໍເກດເນາະ ອັນນີ້ຈະເປັນຂອງຈີນເດີ ອັນນີ້ເອົາມາຂາຍແຕ່ກໍບໍ່ຄ່ອຍໄດ້ຂາຍເນາະ ຂອງຈີນເນາະ. ກໍແຊມພູກໍຈະມີພວກເຄລຍ ແລ້ວກໍຊັນຊິວເນາະ ແພນທີນ ເຮັດແອນໂຊເດີເນາະ. ແລ້ວຜົງຊັກຟອກເນາະ ຈະມີສາມແຈວນະ ສະໄລກໍຈະມີສຸດຍອດ ອັນນີ້ຂອງລາວເນາະ ຜະລິດຕະພັນລາວ. ອັນນີ້ຈະເປັນໄລບອນເອັຟນະ ອັນນີ້ຈະເປັນໄລບອນເອັຟເນາະ ອັນນີ້ຈະເປັນໄລບອນເອັຟ. ສະບູມັນກໍຈະມີແບບແພຣອດ ການົກແກ້ວ ຫຼືວ່າພໍເຣເນາະ ພໍເຣ. ໂອເຄ ອັນນີ້ກໍຈະເປັນຂອງອີຊີເນາະ ແອັດແທັກອີຊີ ອັນນີ້ກໍອີຊີ ອັນນີ້ກໍໂອໂມ ອັນນີ້ຈະເປັນເປດດັກ. ແລ້ວເຮົາມາເບິ່ງອັນນ່າ ເຄື່ອງປະເພດເຄື່ອງສຳອາງເນາະ ແຕ່ວ່າອັນນີ້ບໍ່ໄດ້ມີເຄື່ອງສຳອາງຫຼາຍເດີ ເອົາມາຂາຍພໍໜ້ອຍດຽວເນາະ ອັນນີ້ເນາະ. ຈະມີນີເວເນາະ ຄລີນຊິງກໍຈະມີການິເຢນະ ການິເຢນະ ຈະເປັນກັນແດດຂອງການິເຢເນາະ. ອັນນີ້ເດີສະກິນຄໍເລັກຊັນເນາະ ອັນນີ້ເນາະ ກັນແດດຂອງເດີສະກິນຄໍເລັກຊັນ. ມີສະມຸດໂຕ ສະມຸດໂຕ ອັນນີ້ກໍຂອງໄທໝົດນະ. ແລ້ວໂຕນີ້ຂອງເປັນຊັນສະກຣີນເນາະ ຊັນສະກຣີນ ອັນນີ້ເປັນຂອງແບຣນບໍ ອັນນີ້ເນາະ ຈະເປັນການິເຢ ຈະເປັນຈູລາເຮີບບໍ ອັນນີ້ ມອຍເຈີໄລເຊີຂອງເຄລໂນສເນາະ ກັນແດດຂອງເຄລໂນສເນາະ. ແລ້ວກໍຢາດັບກິ່ນຂອງນີເວເນາະ ນີເວ ໂຟມລ້າງໜ້າຂອງນີເວ ການິເຢ. ອັນນີ້ມາກໜ້າຈະເປັນເອົາມາທາງຈີນເນາະ ອັນນີ້ເນາະ ມາກໜ້າທາງຈີນ ແຕ່ວ່າຂອງໄທກໍເຂົາກໍໃຊ້ຢູ່ ແຕ່ວ່າບໍ່ຫຼາຍໆ. ອັນນີ້ກໍຂອງໄທເນາະ ອັນນີ້ຈະເປັນໂຕນົດຜົມ ເຂົາເອີ້ນວ່າຫຍັງວະນີ້ ຊາມິງບໍ ຊາມິງເນາະ. ອັນນີ້ກໍຈະເປັນຂອງໄທທັງໝົດເນາະ. ອັນນີ້ກໍໂລຊັນທາຜິວກໍຈະເປັນຂອງອັນນ່າ ວາສະລິນ ມີທັງວາສະລິນ ແລ້ວກໍຊີຕາ ຊີຕາໝົດແລ້ວເນາະ. ອັນນີ້ເນາະ ສິນຄ້າ ແລ້ວທຸກຄົນເຮົາມາເບິ່ງສິນຄ້າອຸປະໂພກບໍລິໂພກເນາະ ເລັກໂຕຢິນນີ້ ມີໄວໄວ ຢຳຢຳ ຈຳໂບ້ເນາະ. ອັນນີ້ຈະເປັນຄ້າຍໆກັບໝາລ່າຫັ້ນນະ ຢູ່ລາວເຂົາເອີ້ນວ່າແຈ່ວຕົ້ມປາເນາະ. ອັນນີ້ຈະເປັນຂອງຈີນເດີເນາະ. ກໍມີໝີ່ເວັດແດ່ເນາະ ອັນນີ້ຈະເປັນໝີ່ເວັດນະ. ຈະມີໂຈກຂອງໄທເນາະ ຈະມີເຂົ້າໂຈກ ແລ້ວກໍຈະມີເນັດກາແຟໂອວັນທິນເນາະ ຈະເປັນຂອງໄທໝົດ. ອັນນີ້ຈະເປັນມາມ່າຂອງປະເທດຈີນເນາະ. ແລ້ວກໍມີຢາສູບ ປອງປາຕາມົງກຸດ ແລ້ວກໍສາມແມ່ຄົວນະ ປາໝຶກ ແລ້ວກໍຊອດຫອຍນາງລົມ ແມັກກີ້ ໄຟແຊັກ ແປ້ງໂນ ອາຢິໂນໂມໂຕະຂອງໄທ. ໂຊນເຂົ້າໜົມ ອັນນີ້ຈະເປັນຂອງຈີນ ເອີຍ ຂອງຈີນ ຂອງຫວຽດນາມໝົດເນາະ. ຂອງຈີນບໍ່ຄ່ອຍມີເລີຍນະ ສ່ວນຫຼາຍຈະເປັນຂອງຫວຽດນາມເນາະ. ອັນນີ້ກໍເປັນຂອງໄທເນາະ ມິດຜົນປະ ມິດຜົນ ໂອເຄ. ເຂົ້າໜົມທີ່ລາຄາມັນແພງກໍຈະເປັນຂອງໄທເນາະ. ອັນນີ້ຈະເປັນຂອງໄທໝົດເນາະ. ແລ້ວນ້ຳ ປະເພດນ້ຳນະ ມັນຈະເປັນຂອງລາວ ບໍລິສັດເບລາວສ່ວນຫຼາຍເນາະ ນ້ຳ. ແລ້ວກໍນົມ ນົມກໍຈະເປັນຂອງດີນ່າ ສ່ວນຫຼາຍເນາະ ຂອງດີນ່າ ແລ້ວກໍຂອງດັດຊມິວ ແລ້ວກໍເລັກຕາຊອຍ ໄວຕາມິວ. ອັນນີ້ສະຕຣິງຂອງລາວເນາະ ໂອອິຊິ ສະປອນເຊີ ເນສກາແຟ ມິຣິນດາ ເປັບຊີ ສະຕຣິງຂອງລາວ ສະຕຣິງຂອງໄທ ມິຣິນດາ ເປັບຊີ ພວກນີ້ຈະຜະລິດຢູ່ລາວເນາະ. ອັນນີ້ສະປອນເຊີກໍມາຈາກໄທໝົດເນາະ, ກາແຟມາຈາກໄທໝົດ, ໄວຕາມິວມາຈາກໄທໝົດເນາະ. ອັນນີ້ຄືສິນຄ້າເນາະ ຢູ່ໃນປະເທດລາວນະ. ແລ້ວສິນຄ້າທີ່ນຳເຂົ້າຈາກຈີນ ສ່ວນກໍຈະມີພວກສິນຄ້າພວກນີ້ເນາະ, ຈະມີໄມ້ທູ ໄມ້ຈິ້ມຟັນ ແລ້ວກໍຈະມີສິ້ນ ມີສິ້ນຫຍັງນີ້ນະເນາະ. ແລ້ວກໍເກືອ ເກືອກໍເປັນຂອງປະເທດລາວເນາະ. ມີຊອມເມີບີ ອັນນີ້ກໍຜະລິດຢູ່ລາວເນາະ. ຈະເປັນປະມານນີ້ເນາະທຸກຄົນເນາະ. ສ່ວນຫຼາຍສິນຄ້າຈີນແມ່ນແທບຊິບໍ່ໄດ້ໃຊ້ເລີຍເນາະ, ໃຊ້ໜ້ອຍດຽວເນາະ ສິນຄ້າຈີນເນາະ. ຄົນລາວຢູ່ເໜືອກໍບໍ່ຄ່ອຍນິຍົມໃຊ້ເນາະ. ບໍ່ແມ່ນວ່າຕິດຈີນແລ້ວກໍຊິໃຊ້ຈີນ. ຕູ້ເຢັນ ຕູ້ເຢັນແມ່ນ ຕູ້ແຊ່ແມ່ນຂອງຄົນຈີນເນາະ. ນີ້ເນາະ ຄືແບບຮ້ານຢູ່ໃນປະເທດລາວພາກເໜືອຕິດຈີນເນາະ ກໍຈະປະມານນີ້ເນາະ. ຮ້ານຂາຍຂອງຊຳ. ເອົາ ຝາກກົດໄລກົດຕິດຕາມໃຫ້ເດີ.